ຕັດພາບມາຢູ່ທາງອັນບ້ານເອື້ອຍບົວສີ ພີ່ນ້ອງເອີຍເນາະ. ເຮົາກໍຊິມາຕິດຕາມເບິ່ງທາງຊ່າງເພິ່ນນັ້ນເທພື້ນເນາະພີ່ນ້ອງ. ເພິ່ນເທໄດ້ຂ້າງໜຶ່ງບໍ່ ຫຼືແນວໃດກໍຍັງບໍ່ຮູ້ເນາະ. ຫຼັງຈາກທີ່ຫົວລາອັບເດດເພິ່ນໄປສອງສາມວັນທີ່ແລ້ວເນາະ, ຫົວລາກໍໄດ້ຢຸດສົງການເນາະ ຫຼືວ່າໄດ້ຢຸດປີໃໝ່ເນາະ, ກໍໄດ້ມາຢ້ຽມຕອນນີ້ເນາະ. ມື້ນີ້ກະຢູ່ໃນເຮືອນໃນຊານນີ້ແຫຼະພີ່ນ້ອງເອີຍ, ທາງເອື້ອຍບົວສີພີ່ນ້ອງເອີຍ. ນີ້ ທາງຊ່າງເພິ່ນກະເທໄດ້ເຄິ່ງໜຶ່ງ. ໂອ້ ໄດ້ຊ່ຳນີ້ເນາະ. ໄດ້ຊ່ຳນີ້ກໍພໍດີເລີຍ. ປູນເບິດ ຊາຍເບິດ ຊາຍໝົດ. ງາມຢູ່. ຍັງ 20 ສອບພໍດີເນາະ. ໂດຍ. ຊາຍກໍເບິດພໍດີ. ໂອ້ ງາມຢູ່ເດ້ ເຂົາເຮັດເນາະ. ໂດຍ. ແຫ້ງແລ້ວວະນີ້? ແຫ້ງແລ້ວ. ໂອ້ ຊິຫາໃຜເດ້ ຫຼືວ່າເຮົາຊິໄປຖາມເບິ່ງຫີນຊາຍກ່ອນເດີ ຊະເດີ ລົດໜຶ່ງເທົ່າໃດ. ໂດຍ. ກ່ອນຈັ່ງຊິມາເອົາມາລົງກ່ອນເນາະ ເດີ. ໂດຍ. ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ເພິ່ນກໍເຮັດງາມຢູ່ເດ້ພີ່ນ້ອງເອີຍ. ງາມ ງາມເນາະ. ງາມ. ກໍມີແຕ່ວ່າ ອັນນັ້ນແລ້ວກໍປູພື້ນແລ້ວ ແລ້ວກໍສະບາຍແດ່ ເກັບຕົວນັ້ນອອກ ແລ້ວກໍໃຫ້ເຂົາຕອກອັນນັ້ນເຂົ້າຄືເກົ່າ ພາໄປແທບເນາະ. ໂດຍ. ເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ, ຕັດພາບມາຢູ່ທາງອັນບ້ານເອື້ອຍບົວສີ ພີ່ນ້ອງເອີຍເນາະ. ເຮົາກໍຊິມາຕິດຕາມເບິ່ງທາງຊ່າງເພິ່ນນັ້ນເທພື້ນເນາະພີ່ນ້ອງ. ເພິ່ນເທໄດ້ຂ້າງໜຶ່ງບໍ່ ຫຼືແນວໃດກໍຍັງບໍ່ຮູ້ເນາະ. ຫຼັງຈາກທີ່ຫົວລາອັບເດດເພິ່ນໄປສອງສາມວັນທີ່ແລ້ວເນາະ, ຫົວລາກໍໄດ້ຢຸດສົງການເນາະ ຫຼືວ່າໄດ້ຢຸດປີໃໝ່ເນາະ, ກໍໄດ້ມາຢ້ຽມຕອນນີ້ເນາະ. ອ້າວ ສະບາຍດີເດີ ສະບາຍດີພໍ່ແມ່ເນາະ FC ບໍ່ວ່າຈະເປັນທາງຝັ່ງໄທ ແລະ ຝັ່ງລາວ ແລະ ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມຫົວລາຢູ່ເນາະ. ມື້ນີ້ກະຢູ່ໃນເຮືອນໃນຊານນີ້ແຫຼະ ພີ່ນ້ອງເອີຍ, ທາງເອື້ອຍບົວສີ ພີ່ນ້ອງເອີຍ. ນີ້ ທາງຊ່າງເພິ່ນກະເທໄດ້ເຄິ່ງໜຶ່ງ. ໂອ້ ໄດ້ຊ່ຳນີ້ເນາະ. ໄດ້ຊ່ຳນີ້ກໍພໍດີເລີຍ. ປູນເບິດ ຊາຍເບິດ ຊາຍໝົດ. ງາມຢູ່. ຍັງ 20 ສອບພໍດີເນາະ. ໂດຍ. ຊາຍກໍເບິດພໍດີ. ໂອ້ ງາມຢູ່ເດ້ ເຂົາເຮັດເນາະ. ໂດຍ. ແຫ້ງແລ້ວວະນີ້? ແຫ້ງແລ້ວ. ໂອ້ ຊິຫາໃຜເດ້ ຫຼືວ່າເຮົາຊິໄປຖາມເບິ່ງຫີນຊາຍກ່ອນເດີ ຊະເດີ ລົດໜຶ່ງເທົ່າໃດ. ໂດຍ. ກ່ອນຈັ່ງຊິມາເອົາມາລົງກ່ອນເນາະ ເດີ. ໂດຍ. ພີ່ນ້ອງເອີຍ ຖືວ່າໄດ້ໄປເຄິ່ງໜຶ່ງແລ້ວເນາະນີ້. ໂດຍ ຍັງບໍ່ພໍ. ຊາຍນີ້ມັນຕ້ອງໃຊ້ຫຼາຍເຕີບພີ່ນ້ອງເອີຍ. ຫີນກໍຍັງມີ ຍັງພໍຢູ່. ຫີນນີ້ພໍ ຫີນເນາະ ແຕ່ຊາຍບໍ່ພໍ. ໄມ້ນີ້ຍັງມີຢູ່ບໍ່? ໄມ້ກັບອັນນີ້ນີ້ ມີ. ໂອ້ ຍັງມີຫຼາຍຢູ່ ໃຫ້ເຂົາສານ ແມ່ນ ໜຶ່ງເນາະ. ແຕ່ກ່ອນເຂົາໃສ່ນີ້. ຄັກກວ່າຊີ້ແຫຼະ. ແມ່ນ ຄັກອີ່ຫຼີພີ່ນ້ອງເອີຍ ບາດນີ້ ນີ້ ໂອ້ ຄັກຫຼາຍ ຄັກຫຼາຍເນາະ. ນີ້ ເພິ່ນກະເດີອອກຊົ່ວຄາວກ່ອນພີ່ນ້ອງເອີຍ. ດຽວເວລາກະຊິໄປຖາມເບິ່ງອັນຊາຍອີກກ່ອນເນາະພີ່ນ້ອງເນາະ ວ່າເຂົາຊິມາສົ່ງບໍ່ເນາະ. ລອງຊື້ເບິ່ງຈັກລ້ານໜຶ່ງເນາະ ລ້ານໜຶ່ງ ລ້ານປາຍ ບໍ່ຮູ້ມັນຊິພໍບໍ່ເນາະ. ເປັນກະສອບ ສອບເທົ່າໃດລະວະ? ກະສອບໜຶ່ງມັນຖືກຢູ່ອັນນະ ໄອ້ໝ່ອງ 90 ນີ້ແຫຼະ ກະສອບໜຶ່ງ ກະສອບ ແຕ່ວ່າມັນຊາຍຫີນນີ້ພີ່ນ້ອງ ຖ້າລົດໄຖມັນແກ່ບໍ່ໄດ້ດອກ ມັນໜັກເນາະ. ອັນນັ້ນນະ ເຈົ້າກໍລອງສັ່ງທາງບ້ານກະທ່ອງແຊ ມັນຫຼາຍທາງພຸ້ນນະ ເຂົາເຄີຍເອົາທາງພຸ້ນນະ. ນະ ມີໃຜແດ່ໄປເອົາ? ບໍ່ແມ່ນ ແຕ່ກ່ອນນະ ເຂົາສັ່ງ ສາວແຕ່ພຸ້ນເຂົາເອົາ. ໄປຖາມເບິ່ງໄດ້ບໍ່? ຂ້ອຍກໍບໍ່ຮູ້ຈັກ. ໃຜທີ່ຮູ້ກັບເຂົາ ໄປຖາມເບິ່ງໃຫ້ຂ້ອຍເດີ. ອັນນັ້ນໃຫ້ເຈົ້າຖາມ ເວລາເຈົ້າໄປຖ່າຍຮູບເຂົານະ. ບໍ່ມີ. ເຈົ້າຖາມແລ້ວບໍ່? ເຮົາແມ່ນເຖົ້າໄທບໍ່ມີ. ບ້ານໂຕນີ້ໄດ້ ຢ້ານວ່າ ຢ້ານເຂົາຂອງເຊ ຕົ້ນຕິດເຊຫັ້ນ ໜ້າຈະມີໂຕນັ້ນ. ແຕ່ວ່າທາງເໜືອນີ້ບໍ່ມີ. ອັນນັ້ນນ້ອງສາວຂ້ອຍກໍໄປແລ້ວ ເຂົາຢູ່ເຊໂປນນະ ລາວກໍຢູ່. ອໍ ລາວໄປຫາອັນນັ້ນ ຍ່າລາວ. ອໍ ໄປຢ້ຽມ ໄປເປັນອາທິດ ໄປຢ້ຽມຢາມຊື່. ແມ່ນ. ໄປຫຼິ້ນປີໃໝ່ຫັ້ນແຫຼະເນາະ. ແມ່ນ. ຈັກໜ້ອຍກໍລົງມາເນາະ. ຖ້ານ້ອງລົງມາກໍລອງຖາມເບິ່ງເດີຊະເດີ ເລື່ອງຊາຍເລື່ອງຫີນແຫຼະ. ຖ້າກະ ເຮົາກະຊິສັ່ງລົດໃຫຍ່ມາ ມັນກໍໄດ້ໜ້ອຍດຽວໜຶ່ງ ຄືວ່າຊິແລ້ວນີ້. ຈັກຊິວ່າຈັ່ງໃດພີ່ນ້ອງເອີຍ ຊາຍນີ້ມັນແພງ. ກໍຊິໃຫ້ເພິ່ນເທຕໍ່ໂຕນີ້ແຫຼະພີ່ນ້ອງເອີຍ. ພວກອັນນີ້ກໍຊິເຮັດກັບຂ້າວໆ. ບໍ່? ແມ່ນ ຖາມຊາຍຄູ່ມື້ຄູ່ມື້. ເຂົາຖາມຄູ່ມື້ເລີຍ. ແມ່ນ ຢາກໃຫ້ແລ້ວ. ກໍແມ່ນຢູ່ລະ ເຂົາກໍຢາກໃຫ້ມັນແລ້ວ. ດຽວໆ ຟັງເບິ່ງມື້ອື່ນນີ້ ເຮົາກໍຊິເອົາເຂົ້າມາໂລດ ຈັ່ງໃດກໍຢ່າເນາະ. ແມ່ນ. ແລ້ວຈັ່ງວ່າກັນໃໝ່ພີ່ນ້ອງເອີຍ. ໃນເລື່ອງຂອງອັນນ່າ ເງິນເພີ່ມເຕີມກໍ ມັນຍັງບໍ່ມີຢູ່ພີ່ນ້ອງ ງົບປະມານກໍໄດ້ພີ່ນ້ອງເອີຍ. ໂດຍ ເນາະ ແຕ່ວ່າລະກະຊິດຶງມາໃສ່ຊາຍກ່ອນເນາະ ແຕ່ກໍຊິຂາດຄ່າສ້າງນີ້ແຫຼະພີ່ນ້ອງເອີຍ. ນີ້ ຄ່າສ້າງກໍມື້ນະເພິ່ນເບີກໄປ 500,000 ພີ່ນ້ອງ ເພິ່ນຂໍ 2.5 ລ້ານ ຍັງເຫຼືອອີກ 2 ລ້ານ ຄ່າສ້າງກະ. ແລ້ວເຮົາຊິເບິ່ງໃນຈຳນວນເງິນທີ່ເຫຼືອກ່ອນ ແລ້ວຊິຫາ ບາງເທື່ອກໍຊິສັ່ງແຕ່ລົດຊາຍມາລົດໜຶ່ງເນາະ. ແມ່ນ. ມານີ້ ມາເຜື່ອໄວ້ ເຜື່ອຊາຍນີ້ມັນຕ້ອງໂບກອີກເນາະ. ແມ່ນ. ເອົາໄວ້ໂບກອີກ ຖ້າມີງົບປະມານຂ້າງໜ້າພີ່ນ້ອງ ມັນກໍຕ້ອງກໍ່ໂບກອັນນັ້ນອີກພີ່ນ້ອງເອີຍ ກໍ່ອີກ. ແຕ່ຊາຍນີ້ແຫຼະສຳຄັນທີ່ສຸດເນາະ. ແຕ່ຊິໄປຖາມເພິ່ນກ່ອນວ່າ ບໍ່ຮູ້ວ່າລົດຊາຍນີ້ມັນລົດເທົ່າໃດເນາະ. ເພາະວ່າມາຫັ້ນນະ ລວມແລ້ວກໍ 2.8 ລ້ານ ແມ່ນ ຫີນຊາຍຫັ້ນນະ. ແຕ່ເຮົາຊິເອົາເບິ່ງໃນລາຄາມົງລ້ານໜຶ່ງ ລ້ານປາຍນະ ລ້ານຫ້ານີ້ມັນຊິໄດ້ບໍ່ເນາະ? ແມ່ນ ເອົາສ່ຳນັ້ນ. ຖ້າລ້ານຫ້າຊິເອົາລອງເບິ່ງວ່າເຂົາຊິມາສົ່ງບໍ່ນະ ເດີ. ໂດຍ. ເນາະ ເຮົາຈະໄປປຶກສາເບິ່ງກ່ອນມື້ອື່ນ ຖ້າເພິ່ນມາສົ່ງກໍໃຫ້ເພິ່ນມາແຕ່ເຊົ້າພີ່ນ້ອງເອີຍ. ມື້ເຊົ້ານີ້ກໍຖາມວ່າມາມື້ໃດ ມາມື້ໃດ. ຢາກໃຫ້ແລ້ວ ເພາະວ່າຢາກເຮັດອື່ນ ອີ່ຫຍັງອື່ນອີກ. ແມ່ນຄວາມຫັ້ນແຫຼະ. ແມ່ນຄວາມ ທາງຊ່າງເພິ່ນກໍຢາກແລ້ວເນາະ. ນີ້ພີ່ນ້ອງເອີຍ ເພິ່ນກໍເຮັດງາມຢູ່ເດ້ພີ່ນ້ອງ. ແມ່ນ ງາມເນາະ. ກໍມີແຕ່ວ່າ ອັນນັ້ນແລ້ວກະປູພື້ນແລ້ວ ແລ້ວກະສະບາຍແດ່ ເກັບຕົວນັ້ນອອກ ແລ້ວກະໃຫ້ເຂົາຕອກອັນນັ້ນເຂົ້າຄືເກົ່າ ຝາໄປແທບເນາະ. ເນາະ ຊິແລ້ວແລ້ວລະພີ່ນ້ອງ. ເປັນໃດຮົ້ວສວນ? ໂອ້ຍ ຈົນງົວກະໂດດຂຶ້ນຄູ່ຄືນ ງົວທັນມັນ ຄູ່ຄືນ. ແມ່ນ. ຊຸມື້ນີ້ກໍຍັງໂດດຢູ່. ໂດດ ມັນແບບອັນນັ້ນນະ ຮົ້ວນັ້ນມັນບໍ່ຢູ່ ແບບມັນໂດດເຂົ້າເລີຍ ມັນ ໄປເບິ່ງຮົ້ວສວນໜ້ອຍໜຶ່ງກ່ອນພີ່ນ້ອງເອີຍ. ຈົນໝົດເລີຍ. ເພາະວ່າລະກໍຊິມາຕິດຕາມອັນນີ້ແຫຼະ ໃຫ້ມັນແລ້ວເລີຍພີ່ນ້ອງເອີຍ ໃຫ້ເພິ່ນເທພື້ນໃຫ້ແລ້ວຊະ. ແຕ່ວ່າງົບ ເຮົາລະຕ້ອງໂທໄປປຶກສາຜູ້ໃຫຍ່ເພິ່ນອີກທີໜຶ່ງ. ຂາດເລີຍໄດ໋ນີ້ ມັນເສຍເຂົ້າໄປເລີຍ. ມັນໂດດຂາດເຂົ້າໄປເລີຍເນາະນີ້. ຂາດມາເລີຍນະ ທະລຸເລີຍ. ມັນນີ້ນີ້ເລີຍນະ. ໂອ້ ມັນເຄີຍໄດ້ກິນ ມັນເຄີຍໄດ້ກິນແຫຼະເນາະ. ແມ່ນ. ອັນນີ້ເອົາບໍ່ຢູ່ມັນພີ່ນ້ອງເອີຍ. ຈົນໝົດ. ຜັກເພິ່ນກໍງາມໆເນາະ ແຕ່ວ່າ ແມ່ນ ອັນນີ້ ງົວກິນເບິດ ກິນໝົດ ໝາກພິກໝາກແຕງ. ໂອ້ ເຂົ້າຄູ່ມື້ແລ້ວຕົວະນີ້. ຄູ່ມື້ແລ້ວ ກາງຄືນນີ້ຈົນບໍ່ທັນມັນ. ກາງຄືນ ມັນມາເປັນຂະບວນເລີຍເດ້. ມາເປັນຂະບວນເລີຍ. ແມ່ນ. ຊິເຮັດຈັ່ງໃດເນາະພີ່ນ້ອງເອີຍ. ມັນບໍ່ຢູ່ບັດນີ້ ຕາໜ່າງອັນນີ້ບໍ່ໄດ້ເນາະ. ບໍ່ໄດ້ ເອົາບໍ່ຢູ່ພີ່ນ້ອງເອີຍ ຕາໜ່າງອັນນີ້ ເບິ່ງດູ. ຈົນໝົດ. ແມ່ນນະ ບ່ອນເອົານະໄປກະມັດໄວ້ຫາ. ມັນເຕັ້ນຢູ່ຫັ້ນເບິດ. ໝົດ ຂາດໝົດ ຫຍິບໄດ້ບໍ່ຢູ່. ຫຍິບກໍບໍ່ຢູ່. ບໍ່ຢູ່ ຕາໜ່າງຢາງພີ່ນ້ອງ ມັນລຸເຂົ້າເລີຍ. ໂອ້ໂທ້ ຕ້ອງເຮັດຮົ້ວໃໝ່ແຫຼະເນາະ. ແມ່ນ ຕາໜ່າງນີ້ມັນບໍ່ຢ້ານ ຕາໜ່າງບໍ່ຢ້ານພີ່ນ້ອງເອີຍ. ໂອ້ ຕາຍ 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 ລຳບາກອີ່ຫຼີບາດນີ້ເນາະ. ເປັນໃດລູກເຕົ້າ ດີຂຶ້ນແລ້ວ. ດີແລ້ວເນາະ. ດີແລ້ວ. ທາງນ້ອງປິໄປໃສມື້ນີ້? ນ້ອງປິກະພຸ້ນ ມາແຕ່ອັນນັ້ນ ລາວຢາກໄປເລີຍໄດ໋ວ່າລາ ຢາກໄປບວດເລີຍ. ແມ່ນ. ຢາກບວດເລີຍ. ຢາກບວດແລ້ວ. ໂອ້ ຢາກໄປໄວໆ ດຽວນີ້ແຫຼະ. ດຽວນີ້ ດຽວນີ້. ແມ່ນ. ແລ້ວ ໄດ້ຢູ່ທາງອັນ ທາງວາລາກະ ເຈົ້າຖາມໃຫ້ເດີ ຕິດຕໍ່ແລ້ວລະ ມີແຕ່ວ່າເຈົ້າໄປອັນນັ້ນເດີ. ແມ່ນ. ເຈົ້າໄປເຮັດໜັງສືນຳນາຍບ້ານເດີ ໜັງສືບວດ ເຮົາຊິໄປຍື່ນເລີຍເດີ. ໂດຍ. ມັນບໍ່ຍາກດອກ. ກະນັ້ນລະ ລາວຢາກໄປ. ຂ້ອຍກະຍັງຊິໄປອາບນ້ຳອາບທ່າໃຫ້ມັນໃນວັດກ່ອນ. ລາວຢາກໄປ ຢາກໄປ ຢາກໄປດຽວນີ້ແຫຼະເນາະ. ແມ່ນ. ເອົ້າ ທາງວາລາກະຊິພູດຄຸຍກັບຜູ້ໃຫຍ່ເພິ່ນເບິ່ງອີກ. ບັດນີ້ເຮົາຢາກປູພື້ນເຮືອນເຈົ້າໃຫ້ມັນແລ້ວກ່ອນກະໄດ້ເນາະ. ມັນຢາກໃຫ້ມັນແລ້ວ ຕອນມັນຢາກໄປນີ້ລະ ມັນຢາກໄປຢ່າງດຽວ. ບໍ່ແລ້ວບໍ່ເປັນຫຍັງດອກ ໃຫ້ລາວໄປ. ລາວຢາກໄປ ມັນຢາກດຶງໄວ້. ໂອ້ ບໍ່ຢາກດຶງໄວ້ ຄວາມເພິ່ນຢາກບວດເນາະ. ແມ່ນ ເຂົາຢາກບວດ. ດີແລ້ວຊະ. ຄັນດຶງໄວ້ກະ ບໍ່ຢູ່ ໃຈເຂົາກະບໍ່ຕົງກັນອີກ. ກະຢ່າແລ້ວຊະເດີ. ແມ່ນ. ມີແຕ່ເຮົາຊິຖາມມັນລາຍລະອຽດເບິ່ງເດີ. ໂດຍ. ຖາມລາຍລະອຽດເບິ່ງ. ຢາກໄປດຽວນີ້ບໍ່ເຫິງແລ້ວນະ. ນະ. ໄປເຮັດໃບນັ້ນ. ໄປເຮັດໂລດຊະ ໄປເຮັດໃບນັ້ນໂລດ. ມື້ອື່ນກະຊິພາໄປອາບນ້ຳນຳ. ເຮົາຊິເບິ່ງອັນງົບເລື່ອງຊື້ຫີນຊື້ຊາຍໃຫ້ເຈົ້າກ່ອນເດີ. ໂດຍ. ຖ້າວ່າມັນຈັ່ງໃດກະຊິໄດ້ອັນ ບາງເທື່ອກະຊິຂໍງົບນຳອັນທາງເອື້ອຍຈັນເພິ່ນ ເພິ່ນກະບອກມາຢູ່ ຖ້າວ່າໃຜບໍ່ພໍຫຍັງເພິ່ນກະໃຫ້ ໂດຍ ເພີ່ມໃສ່ຫັ້ນນະເດີ. ໂດຍ. ຊິໂທໄປຂໍນຳເພິ່ນກ່ອນພີ່ນ້ອງເອີຍ. ລາວໄປເຮັດໄມ້ຕິ້ວຄູ່ມື້ ຄູ່ມື້ ແຕ່ວ່າກະຍັງບໍ່ລືມ ຢາກໄປ ມັນແບບມັນບໍ່ ບໍ່ມ່ວນເນາະ. ໜຶ່ງບໍ່ມ່ວນ ສອງກະບໍ່ພໍໄດ້. ແລ້ວກະຢາກໄປຮຽນຮູ້ດີກວ່າ ຍັງນ້ອຍຢູ່ເນາະ. ທາງລູກຊາຍເພິ່ນກະຢາກໄປແຫຼະພີ່ນ້ອງເອີຍ ຢາກໄປຮຽນສຶກສາພະທຳນັ້ນແຫຼະເນາະ. ລາວຢາກໄປກະຢາກໄປໄວຂະໜາດນັ້ນ ຢາກຢູ່ ຂ້ອຍກະບໍ່ຢາກດຶງໄວ້ ດຶງໄວ້ຫຼາຍລອບແລ້ວ. ໂດຍ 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 ຊິພາໄປບວດແລ້ວລະພີ່ນ້ອງເອີຍ. ໂດຍ ຊັ້ນນະ ທາງວາລາກະຊິໂທພູດຄຸຍກັບອັນທາງອັນນັ້ນເດີ. ໂດຍ. ແມ່ຕູ້ເພິ່ນເບິ່ງກ່ອນເດີ. ໂດຍ. ສາທຸເດີ ໂມທະນາບຸນນຳເນາະ ໂມທະນາບຸນນຳ. ທາງວາລາກະຊິອັນນ່າ ໂທໄປອັນຖາມຍາທ່ານເພິ່ນເບິ່ງກ່ອນ. ມື້ໜ້າ ຂ້ອຍຊິເອີ້ນລາວເດີ ໃຫ້ເຈົ້າຖາມ ໃຫ້ມັນລະອຽດ. ອ່າຮະ ເປັນຈັ່ງໃດລະບັດນີ້? ລາວໄປຂົນໄມ້ຕິ້ວນຳເອື້ອຍນ້ອງອີກ. ອໍ ໄປອີກແລ້ວ. ເພິ່ນກະບໍ່ໄດ້ຢູ່ເນາະແຕ່ລະມື້. ແມ່ນ ບໍ່ໄດ້ຢູ່ ຄັນຢູ່ກະບໍ່ມີຫຍັງ ຫາເງິນ ກະບໍ່ມີ ຫາເງິນມາໃຫ້ເຈົ້າເນາະ. ໃຫ້ຂ້ອຍແຫຼະ ລ້ຽງນ້ອງ ຍັງບໍ່ມີເງິນ ຂ້ອຍກະໄດ້. ໂດຍ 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 ເງິນກະບໍ່ມີ ເນາະ. ລູກກະເຈັບໄຂ້. ໄປຫາໝໍ. ຮະ? ນີ້ໂຕນ້ອຍນີ້ ມື້ວານກະໄປ. ມື້ວານນີ້ກະໄປອີກແຫຼະ. ແມ່ນ ເປັນໄຂ້. ເປັນໄຂ້. ອາກາດມັນຮ້ອນ ອາກາດມັນຮ້ອນພີ່ນ້ອງເອີຍ. ແມ່ນ. ດີຂຶ້ນແລ້ວບໍ່ບັດນີ້? ກະໄຄແດ່. ໄຄແດ່ເນາະ. ມັນເປັນ ໄຄໆ ເປັນແລ້ວກະໄຄ. ມັນເປັນໄຂ້ໆ ເປັນໄຂ້ໆເນາະ. ອາໄສເງິນມັນນະ. ບາງທີກະມີ ບາງທີກະໄມ້ຕິ້ວຂາດໆເຂີນໆ. ໄມ້ຕິ້ວ ຂົນໄມ້ຕິ້ວຂຶ້ນລົດນີ້ບໍ່? ແມ່ນ. ກະພໍໄດ້ ໄດ້ມື້ເທົ່າໃດນະ? ບາງທີກະແສນ ບາງທີກະ 50 ແລ້ວແຕ່. ບໍ່ພໍໄດ້. ຈະເຮັດຈັ່ງໃດພີ່ນ້ອງເອີຍ ແຕ່ໃນໃຈຂອງເພິ່ນນີ້ຕັດສິນໃຈແລ້ວຢາກໄປບວດເນາະ. ລາວຢາກໄປ ຈົນໄປໄວໆ ລາວບໍ່ຢາກຢູ່ເຫິງນະ. ແບບນັ້ນໃນໃຈຂອງລາວ. ໂດຍ ໂດຍ ພີ່ນ້ອງເອີຍ. ຈົ່ມ ຄັນຢາກໄປກະຢາກໄປໄວ. ຢາກໄປດຽວນີ້ ດຽວນີ້. ແມ່ນ. ຈັກມື້ແລ້ວເພິ່ນຈົ່ມນີ້? ໂອ້ ຫຼາຍມື້ລະ. ເພິ່ນວ່າໃຫ້ຖາມເດີ ຖາມໄວໆເດີ. ຢາກໄປແລ້ວຕິ? ແມ່ນ. ຂ້ອຍກະບໍ່ຢາກດຶງໄວ້ໃຫ້ໄປ. ໂດຍ ໂດຍ ໂດຍ. ເອົ້າ ກະມີແຕ່ວ່າເຮັດໃບອັນນັ້ນໂລດ. ໂດຍ ໃບ ເຮັດໃບອັນ ໃບບວດ ໃບບວດ ເຮັດນຳນາຍບ້ານຫັ້ນນະ. ແມ່ນ. ຢູ່ແກ້ງກອກ ໃບຢືນຢັນ. ຢູ່ໃສລາວບໍ່ຢູ່ເດ້ ຢູ່ບ້ານນອກ ລາວຢູ່ແກ້ງກອກ. ຢູ່ເມືອງ. ໂດຍ ໂດຍ ໂດຍ. ຢູ່ຫັ້ນຄັບ ພະຫຼາຍ ຕ້ອງມີວິໄນຫຼາຍ ຕ້ອງໃຫ້ລາວເຂົ້າໃຈ. ລາວມັກໃນເມືອງ ລູກຂ້ອຍລາວບໍ່ມັກ. ເລີຍຢູ່ເປັນພະໃນເມືອງເນາະ. ແມ່ນ. ໄດ້ແລ້ວຊະ ພະວັດໃຫຍ່ພີ່ນ້ອງເອີຍ ວັດອັນຍາທ່ານແກ້ວອຸດອນ. ໂດຍ. ຢູ່ແກ້ງກອກພີ່ນ້ອງເອີຍ. ວ່າຍາທ່ານແກ້ວອຸດອນນີ້ເພິ່ນເປັນອັນຮອງປະທານແຂວງເນາະ. ແມ່ນ ເປັນຮອງປະທານແຂວງ ປະທານສົງ. ແມ່ນ ຢາກໃຫ້ຢູ່ເທົ່ານີ້ ຢ້ານຕິດນັ້ນຕິດນີ້ ຂ້ອຍກໍຢາກໃຫ້ໄປນະ ຫຼາເອີຍ. ໂດຍ ໂດຍ ຕິດອີ່ຫຍັງ ເວລາມັນໄປ ຂ້ອຍກໍບໍ່ເຊື່ອດຽວນີ້. ເພາະວ່າໝູ່ຄົນສະໄໝນີ້ມັນກິນ ໂອ້ ເດັກນ້ອຍ ໂດຍ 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 ກິນທຸກຢ່າງ ເນາະ ຢາບ້າພວກອີ່ຫຍັງ ຂ້ອຍກໍບໍ່ເຊື່ອ ເວລາກາງຄືນມັນໄປວຽກໄປງານ ແມ່ນບໍ່ໝັ້ນໃຈລູກເນາະ ບໍ່ໝັ້ນໃຈລູກເດ້ຂ້ອຍ. ເຫັນຜູ້ອື່ນກໍເປັນນັ້ນແຫຼະ ກໍຢ້ານໃຫ້ມັນໄປ ເນາະ ນັ້ນແຫຼະ ຂ້ອຍມັນໄປ ຢາກໃຫ້ມັນຢູ່ ໃຫ້ມັນໄປຮຽນຄວາມຮູ້. ແມ່ນຢູ່ ຂ້ອຍກໍຢາກເພິ່ງລູກ ຊິເພິ່ງໃຜ? ແມ່ນລະ ໃຫ້ລູກເປັນຄົນ ຖ້າບວດໄດ້ເນາະ ໄຄຢູ່ ແມ່ນ ໄຄແນ່ ບວດໄດ້ກໍບຸນຮອດ. ຍັງໄປອາບນ້ຳອາບທ່າໃຫ້ມັນກ່ອນ ເພາະວ່າຢ້ານບຸນມັນບໍ່ຮອດ ບາງທີມັນມີເວນມີກຳ ອາບນ້ຳໃຫ້ມັນ ຈັ່ງຊັ້ນບໍ່? ຢ່າໃຫ້ມັນໄປ ໄດ້ຢູ່ດອກ ທາງວາລະກໍຖາມຮຽບຮ້ອຍແລ້ວ ໂດຍ ເພິ່ນກໍວ່າໄດ້ຢູ່ ເພິ່ນວ່າ ໂດຍ ເພິ່ນກໍ ອັນນ່າ ວາລະກໍໄດ້ພູດຄຸຍກັບເພິ່ນຕອນນັ້ນ ແມ່ນ ໄປອັນ ທຳພິທີເປີດວັດ ໂດຍ ຢູ່ທາງວັດດົງຫວາຍ ມັນກໍຍັງອົກໃຈເດ້ ຫາເງິນກໍຍັງບໍ່ພໍໄດ້ ມັນກໍອົກຄືກັນ. ບາງທີກໍໄປງານດອງກໍບໍ່ມີເງິນກໍໄປ ຜູ້ອື່ນເຂົາກິນກໍໄປຫາກິນນຳໝູ່ ກໍໃຫ້ກໍກິນ ບໍ່ມີເງິນໄປ. ໂດຍ ໂດຍ ເນາະ ຂ້ອຍກໍບໍ່ໄດ້ໄປຫາເງິນ ມີແຕ່ລ້ຽງລູກ ໃຊ້ລູກຍັງນ້ອຍ. ແມ່ນຢູ່ ສູ້ໆເດີ ສາ ອົດເອົາເດີ. ໂດຍ ທາງວາລະກະມີແຕ່ວ່າແນະນຳໃຫ້ໄປເຮັດໃບໜ້າມ້າ ແລ້ວກະທາງວາລະກະຊິໂທສອບຖາມເພິ່ນ ແລ້ວເພິ່ນວ່າໃຫ້ລົງໄປ ແລ້ວທາງວາລະກະຈັ່ງຊິລົງເດີ. ໂດຍ ເນາະ ໂດຍ ພາເພິ່ນລົງໄປຫັ້ນແຫຼະພີ່ນ້ອງເອີຍ ພາໄປບວດອີກ ແລ້ວກະຕ້ອງປຶກສາຜູ້ໃຫຍ່ເພິ່ນອີກທີໜຶ່ງ ທາງແມ່ຕູ້ USA ໂດຍ ພໍ່ໆແມ່ໆເນາະພີ່ນ້ອງ. ໂດຍ ເພື່ອເພິ່ນຢາກຊ່ວຍໃນການບວດເນາະ. ໂດຍ ເພິ່ນກໍເວົ້າຢູ່ເນາະ. ເອົາ ໂອເຄເດີ. ໂດຍ ທາງວາລະກະມາຕິດຕາມເບິ່ງແຄ່ນີ້ແຫຼະ ຢາກໃຫ້ມັນແລ້ວໂຕນີ້ແຫຼະພີ່ນ້ອງເອີຍ ກະຊິສັ່ງມາກ່ອນ. ຖ້າເລື່ອງຄ່າສ້າງກະ ຈັກຊິວ່າຈັ່ງໃດ ສ້າງກະເລັ່ງແລ້ວ ບັດນີ້ເງິນກໍງົບກໍບໍ່ພໍອີກເນາະພີ່ນ້ອງເອີຍ. ໂດຍ ວາລະກໍຕ້ອງໂທໄປຖາມທາງອັນຜູ້ໃຫຍ່ເພິ່ນອີກທີໜຶ່ງ ຜູ້ເພິ່ນທີ່ເພິ່ນເອົາເງິນຄ້າງໄວ້ໃຫ້ບັກຫຼ້າເນາະ. ໂດຍ ເດີ ໂດຍ ເອົາ ໂອເຄ ທາງວາລະກໍຊິໄດ້ຂໍຕົວກ່ອນເດີ. ໂດຍ ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບເນາະ ແຕ່ພຽງເທົ່ານີ້ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ໂດຍ ໂອເຄເດີ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ໂດຍ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.